ໃຈຮ້ອນ. ອາການໃຈຮ້ອນ. ໂອ້ ໂອ້ ເຈັບໄຂ້ໝົດ. ຮະ? ເຈັບໄຂ້ໝົດ. ເຈັບໄຂ້ເບິດວ່າເປັນອາການໃຈຮ້ອນ. ໂດຍ. ໃຈຮ້ອນແບບໃດນະ ເວົ້າໃຫ້ຟັງໜ່ອຍກວ່າ. ໂອ້ ຮ້ອນ. ໂອ້ຍ ເປັນຈັ່ງໃດ? ຫວານໆ ຫວານໆ. ຮ້ອງຫຍັງກະຕອກກະຕອກຢູ່ ໃບມະຂາມອ່ອນເດ້ນີ້ເນາະ. ເອົາ ມື້ນີ້ກະມັນຝົນຕົກຝົນລິນເນາະ. ພີ່ນ້ອງເອີຍເນາະ ມາບັດນີ້ຊ່າງເພິ່ນໄດ້ມາດຳເນີນການໂລດ ຄັກອັນນີ້ງາມອີ່ຫຼີພີ່ນ້ອງເອີຍເນາະ. ແນມໄປແດງອ່ອງຕ່ອງຢູ່ເນາະ ຫຼັງຄາສີນ້ຳຕານ ຍອມຮັບເລີຍ ງາມພີ່ນ້ອງເອີຍ. ງາມແລ້ວເຮົາເບິ່ງ ເບິ່ງແລ້ວກໍແໜ້ນໜາພ້ອມເນາະ ເບິ່ງແລ້ວກໍແບບບໍ່ຊົງຊິໂຍກຊິເຍກຫັ້ນນະ ລົມມາກໍແບບແໜ້ນໜາເປຍເລີຍນະ ເບິ່ງນະ ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຝົນລິນປ່ອຍໆ ພີ່ນ້ອງເນາະ ຢູ່ເຮືອນພໍ່ຕູ້ 7 ປີເນາະ ມາອັບເດດເບິ່ງນຳກັນພີ່ນ້ອງເອີຍ. ກະຖືວ່າບໍ່ໄດ້ມາຫຼາຍມື້ ຊ່າງເພິ່ນມາດຳເນີນການເນາະ ໃສ່ໄມ້ໂຊລາແລ້ວເປັນທີ່ຮຽບຮ້ອຍແລ້ວເດ້ນີ້ເນາະ ຍັງເຫຼືອແຕ່ບານນີ້ ເບິ່ງຊົງແລ້ວກັບບັນໄດເນາະ ແມ່ນປິດຈັອບ ແລ້ວກະຂຶ້ນຢູ່ຂຶ້ນເຊົາເດ້ນີ້ເນາະ. ເອົາ ເອົາ ເບິ່ງທາງນັ້ນ ມາພີ້ ມາພີ້ ໂຕ ມາເບິ່ງເຮືອນງາມນຳກັນນີ້. ໂອ້ຍເນາະ ໂອ້ ເບິ່ງເຮືອນພໍ່ຕູ້ນີ້ງາມຢູ່ບໍ່? ງາມຢູ່ບໍ່? ງາມ. ຮະ? ງາມ. ເບິ່ງເຊົ້າເບິ່ງແລງເດ້ ຢູ່ໃກ້ເນາະ. ອໍ ແຕກຕ່າງກັນຫຼາຍບໍ່ກັບເຮືອນທີ່ວ່າທີ່ຜ່ານມາ? ໂດຍ ແຕກຕ່າງ. ຕ່າງໝ່ອງໃດອະ? ຕ່າງຫຼັງຄາ. ຫຼັງຄາ. ອັນນີ້ແບບວ່າ ອັນນັ້ນ ອັນນີ້ມັນບໍ່ແມ່ນໂມເດີນ. ອໍ ຊົງນີ້ກໍງາມອີກແບບໜຶ່ງເນາະ ມັນງາມໂຕທີ່ວ່າເພິ່ນເຮັດອັນວ່າໂຕນີ້ອອກມາອີກເນາະ. ໂດຍ ໂຕທີ່ວ່າມຸງບັນໄດນີ້ເນາະ ໂຕລະເຮັດບັນໄດອອກມານີ້ ມັນກໍເລີຍແບບວ່າມີອັນວ່າຫຍັງຊິກແຊັກອອກມານະ ເລີຍງາມອີກຫຼັງຄານີ້. ງາມ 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 ເນາະ. ມີຕັງພ້ອມ. ຮະ? ງາມ ມີຕັງ. ມີຕັງພ້ອມ ງາມ. ມີຕັງນັ່ງ. ຕັງນັ່ງຄອຍລົດຄືລາວເວົ້າເດ້ເນາະ. ໂດຍ. ຖ້າວ່າທາງນັ້ນນັ້ນບໍ່ໄດ້ນັ່ງຄອຍນະ ທາງນີ້ລາວນັ່ງຄອຍ ລາວເຫັນເດ້ທາງນີ້ນະເນາະ. ໂອ້ ເອົາ ໄປຊະ ດຽວນາມາບຸນເຂົ້າໄປເບິ່ງກ່ອນພີ່ນ້ອງກັນເນາະ ມາ ເອົາ ໂອ້ ໂຕ ງາມ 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 ພີ່ນ້ອງເອີຍເນາະ ໃສ່ຮຽບຮ້ອຍແລ້ວເດ້ນີ້ ຝົນຕົກມາກໍບໍ່ຢ້ານບາດນີ້ເນາະ. ໂອ້ຍ ມາ ໂອ້ ເຂົ້າມາພີ້ກ່ອນເນາະ. ໂອ້ ໄດ້ເຮືອນໃໝ່ແລ້ວ ຕິດປ້າຍໝົດເຮືອນ. ຮະ ແມ່ນຫຍັງອັນນັ້ນ? ຕິດປ້າຍໝົດເຮືອນ. ບໍ່ຕູ້? ໂດຍ. ຕິດປ້າຍເຮັດຫຍັງຫັ້ນນະ? ໂດຍ ເຈັບໄຂ້. ເຈັບໄຂ້. ໂດຍ. ເອົ້າ ຄືວ່າເຈັບໄຂ້ ເພິ່ນບໍ່ໄດ້ເອີ້ນເປັນໄຂ້ບໍ່? ໂດຍ. ເປັນໄຂ້. ໂອ້ ເມຍລາວກໍຕິດປ້າຍ. ບໍ່ແມ່ນເປັນໄຂ້ນະ ເຈັບໄຂ້. ເຈັບໄຂ້. ອັນນີ້ກໍເຈັບໄຂ້ບໍ່ນີ້ນະ? ເຈັບໄຂ້ໝົດ. ໂອ້ ໝົດເຮືອນເລີຍ ເຈັບໄຂ້ນີ້. ບໍ່? ເຮືອນນັ້ນກໍບໍ່ສະບາຍ ແມ່ນຫຍັງກໍຕາແບວ. ເຮືອນໃຜ? ຕາແບວຫັ້ນ ຢູ່ເຮືອນນີ້ ລາວຢູ່ໃນເຮືອນ. ບໍ່? ເມຍລາວກໍບໍ່ສະບາຍ ລູກລາວຜູ້ນັ້ນກໍບໍ່ສະບາຍ ໝົດເຮືອນເລີຍ. ເອົ້າ ມັນເປັນອາການແບບໃດຕຸ? ອາການໃຈຮ້ອນ. ອາການໃຈຮ້ອນ. ໂອ້ ໂອ້ ເຈັບໄຂ້ໝົດ. ຮະ? ເຈັບໄຂ້ໝົດ. ເຈັບໄຂ້ເບິດວ່າເປັນອາການໃຈຮ້ອນ. ໂດຍ. ໃຈຮ້ອນແບບໃດນະ ເວົ້າໃຫ້ຟັງໜ່ອຍກວ່າ. ໂອ້ ຮ້ອນ ບໍ່ແມ່ນໃຈຮ້ອນ. ໂອ້ ເຈັບໄຂ້ ງົງບໍ່? ໂດຍ. ເຈົ້າເຄີຍເອີ້ນແບບນີ້ຄືລາວຢູ່ບໍ່? ບໍ່ເຄີຍ. ບໍ່ເຄີຍບໍ່? ໃຈຮ້ອນ ກະໂຕຮ້ອນ. ກະໂຕຮ້ອນ ບໍ່ແມ່ນໃຈຮ້ອນ. ໂດຍ. ໃຈຮ້ອນນີ້ມັນຢາກຕີຄົນເດ້ ເນາະ. ບໍ່ແມ່ນ ເວົ້າກະ ອັນໄຂ້ກະເຈັບໄຂ້. ເຈັບໄຂ້. ເອີ. ກະໂຕກະຮ້ອນ. ເອີ ກະໂຕຮ້ອນເນາະ. ເວົ້າແຫຼະ ໄຂ້ຮ້ອນ. ແລ້ວກໍເກັ່ງນາງເລີຍ ມ່ວນຢູ່ກັນ. ໂດຍ ໂອ້ ໄດ້ເຮືອນງາມ ບັດເຈັບໄຂ້. ໂດຍ. ໂອ້ຍເນາະ ໄດ້ຊິໄດ້ນອນເຮືອນໃໝ່ຊະ ຮະ? ວັນນີ້ເຈັບໄຂ້ ລູກໄຫ້ຈົນໄຫ້ເລີຍ. ລູກຈົນໄຫ້ເລີຍ. ໂອ້ຍ. ເນາະ ເປັນຈັ່ງໃດພີ່ນ້ອງເອີຍ? ອັນນີ້ຫຍັງນີ້ ກອງຫຍັງນີ້ນະ ປູນບໍ່? ໂອ້ ປົກໄວ້ຕິ. ເອົາ ເອົາ ພີ່ນ້ອງເອີຍ ຕາລາງລາວກໍພໍດີເນາະ ມັນແບບວ່າບໍ່ຕ່ຳຫົວເນາະ. ມັນສູງພີ່ນ້ອງເອີຍ ຈັກແມັດນີ້ນະ 2 ແມັດ ໜ້າຈະ 2 ແມັດເນາະ ພໍດີງາມເລີຍ ແໜ້ນໜາດີ. ເຈັບໄຂ້ຈັກມື້ແລ້ວນີ້ນະ? ເຮົາຊິສອງມື້ແລ້ວ. ສອງມື້. ມີຂີ້ ເມຍເຮົາສີ່ມື້. ບໍ່? ບໍ່ໃກ້ໄດ້ຊະ ເຮົາຢ້ານເຈັບໄຂ້ນຳນະ. ເນາະ ເອົາ ເອົາຊະ ໄປ ຍ່າງຂຶ້ນເບິ່ງເທິງເຮືອນໄປເນາະ ເປັນຈັ່ງໃດພີ່ນ້ອງເອີຍ? ອັນນີ້ເພິ່ນທັນໄດ້ກໍ່ເນາະ. ໃສ່ ໃສ່ ໂອ້ ຕາຢ້ານຫຼຸດແທ້ ບໍ່ຫຼຸດເນາະ. ຂຶ້ນກ່ອນບໍ່? ເອົາ ເອົາ ຂຶ້ນກ່ອນຊະ ຮຶບ ໂດ ໃຈຮ້ອນລາວວ່າ. ເຮັດໄວໆເດີຊ່າງເດີ ລາວໃຈຮ້ອນແດ່ໃດ. ໃຈຮ້ອນເລີຍ. ເຈັບໄຂ້ ເຈັບໄຂ້ ຮອດເຮືອນເລີຍ. ໃຈຮ້ອນລາວວ່າ. ຊ່າງ ສະແດງວ່າຊ່າງ ລາວເລັ່ງຊ່າງນະນີ້ເນາະ ໃຈຮ້ອນນີ້ນະ. ໃຈຮ້ອນ. ເຈັບໄຂ້ໃຈຮ້ອນລາວວ່າ. ເອົາ ກິນນົມ. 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 ກິນນົມແທນເຂົ້າ. ເຈັບໄຂ້ຮອດເຮືອນເລີຍ. ໂດຍ ເນາະ ກິນນົມມັນແຫຼະ. ຮອດເຮືອນ. ບໍ່ ຈະວ່າເອົາແຂ້ວໄປເກາະກັນມາຈັກ ມັນຈັກເຈັບໄຂ້ບໍ່ເທື່ອນ. ຕົກຢູ່ໃນກ່ອງນັ້ນ. ແຂ້ວໄປແລ້ວ. ຮະ ກຳລັງແລ່ນມໍເຕີ. ຕິດໄດ້ຈັກບາດແລ້ວນີ້ນະ? ຫາກະເລີ່ມ. ຫາກະເລີ່ມບໍ່? ອໍ ຫາກະແລ້ວບໍ່ອັນນີ້ນະ? ຮະ? ຫາກະແລ້ວຕົວຫ້ອງນອນບໍ່? ອໍ ນອນຜູ້ອັນ. ໂດຍ ໂດຍ. ຜູ້ອັນ. ພໍ່ອັນ ພໍ່ອັນ. ນີ້ບໍ່? ພໍ່ອັນບໍ່ນີ້ນະ? ພໍ່ໂຕແມ່ໂຕ. ຮະ? ພໍ່ອັນນີ້ພໍ່ຕູ້ແມ່ຕູ້ບໍ່? ເອີ. ອໍ ແມ່ຕູ້ແຫຼະ ພໍ່ອັນແມ່ອັນ. ໂອ້ ພໍ່ອັນແມ່ອັນນີ້ພໍ່ຕູ້ແມ່ຕູ້. ແມ່ໂຕ. ອໍ ຕີອັນ ຕີອັນ ຕີອັນ. ເອີ ພໍ່ຕູ້ແມ່ຕູ້. ເອີ ເອີ້ນບໍ່ຄືກັນເນາະ. ຊື່ແຫຼະຄະລຳ ຄັນບໍ່ເອີ້ນຊື່. ຮະ? ເອີ້ນຊື່ແຫຼະຄະລຳ. ເອີ້ນຊື່ແຫຼະຄະລຳ. ເອີ້ນຊື່ແລ້ວມັນກໍຕິດຢູ່. ໂອ້ ຄັບ ເອີ້ນຊື່ນີ້ບໍ່ໄດ້ບໍ່? ບໍ່ໄດ້. ມັນກໍຕິດຢູ່ໃນຫູ. ເຈັບໄຂ້ເລີຍ. ຄັນແມ່ມາເອີ້ນລະພໍ່ອັນ. ໂອ້ ແມ່ນພໍ່ອັນ. ສະແດງ ໂອ້ ເພິ່ນແລ່ນໄຮເຕີເນາະ ສຽງມັນບໍ່ຄ່ອຍໄດ້ຍິນເນາະ. ໂອ້ຍເນາະ ເອີ້ນຊື່ບໍ່ໄດ້ ເຈັບໄຂ້ເລີຍບໍ່? ໂອ້ ໂດຍ ເອີ້ນຊື່ເຈັບໄຂ້ເນາະ ຊ່າງເກັ່ງແທ້ນີ້. ເອົາ ສຽງດັງເນາະ. ອັນນີ້ຫາກໍເລີ່ມບານແລກເນາະ ເລີ່ມຕິດບານ ທາສີຫຍັງຮຽບຮ້ອຍແລ້ວເນາະ. ໂອ້ຍ ທາພໍ່ຕູ້ ທາ ພໍ່ຕູ້ບໍ່? ໂອ້ ລາວໄຂ້ສີມາຈັກ ລາວເຈັບ ລາວເຈັບໄຂ້ ຢ້ານເຈັບໄຂ້. ສັກເຂົ້າເດ້ ສັກເຂົ້າໃຫ້ເດ້. ໂດຍ ອັນນີ້ນະ ເຂົ້າແລ້ວມື້ເຊົ້ານີ້ບໍ່? ມື້ເຊົ້ານີ້. ໂອ້ ໂອ້ ກວ້າງເນາະ ລະພໍເຮັດແລ້ວນະງາມເນາະ. ໂອ້ ຄັກໆໆໆ ຫ້ອງກໍກວ້າງເນາະ. ໂອ້ ນອນໄດ້ຈັກຄົນນີ້ນະ? ຖ້າວ່າໃຫ້ລູກນອນກໍໄດ້ຢູ່ສາມສີ່ຄົນເນາະ. ມັນກວ້າງດີ ທາງນີ້ກໍນອນໄດ້ເນາະ. ແມ່ນ. ສະບາຍແລ້ວນີ້ປະຕູນີ້. ໂດຍ ສະບາຍແລ້ວ ໄດ້ເຮືອນງາມແລ້ວ ແຕ່ວ່າ ສີກໍງາມ. ງາມບໍ່? ງາມ. ຖືກກັບຫຼັງຄາເລີຍ. ສີເຈົ້າມັກສີຫຍັງເອົາ? ສີຄືເຈົ້າມັກ. ໂອ້ ເຮົາມັກໝົດ. ຮະ? ບໍ່ ເອົາສີທີ່ຕົວເອງມັກໃນໃຈ. ສີຊົມພູ. ສີຊົມພູ? ບໍ່ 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 ບໍ່. ໂອ້ຍເນາະ ມັກສີຊົມພູ. ອັນນີ້ຄືລາວທາເອງເລີຍເນາະ? ແມ່ນ ລາວທາເອງ. ນີ້ເດ້ ກໍເລີຍເປັນອັນວ່າບໍ່ຢາກກ້ຽງປານໃດເນາະ. ທາເອງ ກໍຢ່າລະ ລາວເຮັດເອງລາວເນາະ ລາວກໍຢາກທາຢາກຊ່ອຍເດ້. ມື້ນີ້ເພິ່ນເລີ່ມໃສ່ບານປະຕູເນາະ ອັນນີ້. ຝົນຕົກ. ຮະ? ຝົນຕົກ. ຄັກເດ້ ເພາະວ່າເຮົາໄດ້ສ່ອງນີ້ເນາະ. ຄັກ ສ່ອງວິວ. ໄດ້ສ່ອງວິວມາທາງນີ້ນີ້ ແລ້ວກະໂຕນີ້ໄປສ່ອງໄດ້. ຄັກ ໄດ້ເຮືອນລາວນີ້ໄດ້ເບິ່ງ. ຄັກບໍ່? ອໍ ແລ້ວ. ໂດຍ. ເຮັດເລື່ອງນ້ອງເສຍຢາ. ໃຊ້ສວນເຈົ້າ. ໂຕໃດ? ໂຕບ່ອນນັ້ນ ກົກໝາກມ່ວງ. ກົກໝາກມ່ວງ ປຸ ແມ່ນ ໄກໆນະ. ແມ່ນ. ເຫັນເລີຍ ບ່ອນນີ້ກໍແມ່ນ ເຫັນເລີຍ ສອງນາທີ ອັນນີ້ຂອງເຂົາ. ອັນນີ້ບໍ່ແມ່ນບໍ່ໂຕນີ້? ບໍ່ແມ່ນ. ອໍ ຄັກແທ້. ແລ້ວທາງນີ້ເດ້ ທາງນີ້ແມ່ນບໍ່ນີ້? ບໍ່ແມ່ນ ຂອງເຂົາໝົດ. ອໍ ມີຫຼາຍເຈົ້າຂອງເດ້. ໂດຍ ເຮົາ ມັນກໍມີທາງໄປ ເພິ່ນກໍຕັດທາງໄວ້ໃຫ້ໄດ້ເນາະ. ອໍ ທາງຂຶ້ນໄຮ່ຂຶ້ນສວນ ງາມເນາະ. ຫຼັງຄາກໍ ໂອ້ ສູງຄັກ ອໍ ເນາະ ຖືວ່າຄັກໆໆເນາະ. ເອົາອີກ ເອົາໄດ້ລົງ ແລ້ວບໍ່ລະບໍ່ ປູກເຂົ້າໂຮງເຂົ້າໄຮ່ນະ? ແລ້ວ. ແລ້ວຄັກລະ. ໂອ້ ອັນນີ້ມາເຮັດໄດ້ຈັກມື້ແລ້ວນີ້ນະ? ສອງມື້ນີ້. ສອງມື້ນີ້. ມັນເລີ່ມເຂົ້າຝານີ້ນະ. ສາມມື້ນີ້. ສາມມື້ນີ້. ໂອ້ ກໍຖືວ່າແລ້ວແຫຼະເນາະ. ກໍເຫຼືອແຕ່ອັນບານກັບບັນໄດນີ້ແຫຼະຫວາ? ແມ່ນຮຽບຮ້ອຍເລີຍ. ເກັບລາຍລະອຽດ ປິດຈອບເນາະ. ໃສລະ ເປັນຈັ່ງໃດ? ບໍ່ສະບາຍ. ໂອ້. ເປັນລະແກກເລີຍ. ກິນຢາກິນຫຍັງນະບໍ່? ຈ່າຍເທື່ອເຮົາ ຈະໄດ້ ບໍ່ໄດ້ກິນ. ຖາມອາການ ອາການເປັນແບບໃດນະ? ກໍໜ້າໄມ່ຊ່ອງ ຮະ. ບໍ່ໄດ້ໃຈຮ້ອນບໍ່? ໃຈເຢັນ. ໃຈເຢັນບໍ່? ມີແຕ່ພໍ່ໃຈຮ້ອນ. ມີແຕ່ພໍ່ໃຈຮ້ອນ. ພໍ່ນີ້ໃຈຮ້ອນ ໃຈຮ້ອນນີ້ຮູ້ຢູ່ ໃຈຮ້ອນຈະຂຶ້ນມາຢູ່ເຮືອນນີ້ນະ. ເອີ ເນາະ ແລ້ວເຈັບໄຂ້ໃຈຮ້ອນນະ. ລູກນີ້ໃຈເຢັນ. ເອີ ລູກນີ້ໃຈເຢັນນີ້. ການທີ່ຊ່ອງກະເຕົາເລີຍ ໄດ້ແຕ່ປັ່ນກໍຫຶມເຮົາ ເທິງຢາຕັດຫົວຕັດແງະ. ຈົນວ່າຕັດ ຕັດເຍອະກ່ອນກວ່າ. ເລີ່ມເຂົ້າບານປະຕູ ບານແລກ ໃສ່ທາງນີ້ກ່ອນເນາະ. ແບບນີ້ເລີຍບຸນ. ຮະ? ແບບນີ້ເລີຍ ມັນແປກກັບເຮືອນອື່ນເລີຍ. ຕິດແບບໃດວະ? ແບບເຮົາຕິດຕົວນີ້ເລີຍ ຕົວນີ້ເລີຍ ໃສ່ເບິ່ງນີ້ເລີຍ ມັນເປີດຄັ້ງດຽວເລີຍ. ບໍ່ແມ່ນວ່າເປີດຕົວນີ້ ເປີດຢູ່ນີ້ ນີ້ເປີດ. ອໍ ຕິດ ເອົາເປີດຄັ້ງດຽວເລີຍ. ເປີດຄັ້ງດຽວເລີຍ ເພິ່ນວ່າ. ອັນນີ້ ທາງນີ້ບໍ່ຕິດກະຢ່າ ຕິດທາງນີ້. ຕິດໃບນັ້ນ ແລ້ວກໍຕິດກາງນີ້. ກາງນີ້. ອໍ ໂດຍ ໂດຍ ແບບໃດກໍໄດ້ ໄດ້ ເນາະ. ມັນກໍດີ ຈັກສະຫວ່າງພຸ້ນເລີຍ. ໂອ້ ອາກາດດີມື້ນີ້ເນາະ ຝົນຕົກດິນປ່ອຍໆ ບໍ່ຮ້ອນເນາະ. ພໍດີເຢັນໆ ໜ້ອຍໜຶ່ງ. ອັນນີ້ກໍເຈົ້າທາເອງບໍ່? ຮະ? ລາວໝົດ. ລາວເບິດເລີຍບໍ່? ຄັນຂຶ້ນວ່າສີນີ້ລາວທາເອງໝົດ. ໂອ້ ອັນນີ້ກໍແມ່ນໝົດເລີຍເນາະ. ແມ່ນ. ຕຶງກອງກີອໍ ຕົວຈິງ. ອັນນີ້ ອັນຕົວນີ້ເດ້ຫະ ບໍ່ໄດ້ທາບໍ່ຕົວນີ້ນະ? ຕົວລູກຕິ່ງມັນນີ້ ທານຳຫຼັງບໍ່? ນີ້ ນີ້ທາ. ຫຶ? ເອໍ ທາບໍ່ໄດ້ງາມ. ເຈົ້າທາບໍ່ໄດ້ງາມ. ໂອ້ ຢາກໄດ້ງາມກໍເຮັດເອົາຊີ້ນະ ນີ້ຄືທາສີນະ. ຢາກໄດ້ງາມເຮົາກໍເຮັດຊ້າໆເອົາ. ຄັນວ່າເຮັດໄວນະມັນຊິໄດ້ ສີມັນບໍ່ຍືດບໍ່ຍືດເດ້. ເປີດ ເປື້ອນໝົດ. ເປື້ອນໄປເລີຍ. ເຈົ້າບໍ່ເຊັດຕອນນັ້ນວ່າອັນນັ້ນເດ້. ເປື້ອນ ເປື້ອນກໍບໍ່ເປັນຫຍັງດອກເນາະ. ເປື້ອນກະຢ່າໄດ້ເຫັນງາມແລ້ວ. ເອີ ງາມແລ້ວນີ້. ໂອ້ ເຮົາກໍວ່າງາມຢູ່ເດ້ຫຼັງນີ້ນະເນາະ. ງາມ ງາມເລີຍຕູ້ເອີຍ. ໂອ້. ອ້ ເຈົ້ານີ້ໄດ້ເຮືອນນຳຫຼັງໝູ່ ແຕ່ວ່າໄດ້ເຮືອນງາມ ແລ້ວກໍມັນກໍແໜ້ນໜາພ້ອມນີ້ ບໍ່ໄດ້ຕີງເລີຍເນາະ ເນາະ ເຮັດເຮົາ ຂະໜາດເຮົາ ບໍ່ຕີງເລີຍ ປົກກະຕິນີ້ວ່າຢາກໂຍກຢູ່ໃດເຮືອນນີ້ ແຕ່ວ່າອັນນີ້ນີ້ແໜ້ນຫຼັງນີ້ເນາະ ມີໝົດເລີຍ ບໍ່ພະບໍ່ຫຍັງເລີຍ ກັບບັນໄດ ເນາະ ມັນບໍ່ພະໄດ້ຢູ່ນີ້ນະ ອັນພາທີ່ເຮົາ ໃສ່ແຊັກຕົວນີ້ ພາແບບເນາະ ເປີດມານີ້ເປັນປະຕູໃຫຍ່ເນາະ ອັນນີ້ໃສ່ເພາະອັນວ່າບໍ່ມີໝາຂຶ້ນຊື່ດອກຕົວນີ້ເນາະ ແຕ່ວ່າເວລາຄົນບໍ່ຢູ່ນະ ເພາະວ່າຖ້າສົມມຸດວ່າຄົນຂຶ້ນກໍຂຶ້ນທາງນັ້ນຄືເກົ່າ ໂດນທີ່ລັກທາງນີ້ແລ້ວ ບໍ່ແລ້ວ ຈັກຊິເອົາມາລັກເອງເນາະ ເອົາເອງຫັ້ນແຫຼະ ໂດຍ ຫຍັງລັກຫຍັງ ຄືວ່າແລ້ວຮູ້ແຕ່ ລັກກຳລັງທຳ ໂອ້ຍ ສົມບັດມັນມີຫຼາຍເດ້ ຮະ ລັກແຂ້ວ ລັກແຂ້ວລາວບໍ່ ແມ່ນ ບໍ່ວ່າເອີຍເນາະ ລາວກໍຍັງເຫຼືອແຕ່ສ່ຳນີ້ ກໍຊິລັກເອົາແຂ້ວລາວ ບໍ່ໄດ້ເດ້ ຈັກໜ້ອຍລາວໃຈຮ້ອນຂຶ້ນມານີ້ ຫ້ວຍ ໃຈຮ້ອນ ເນາະ ເວົ້າໄດ້ລາວໃຈຮ້ອນຢູ່ເດ້ດຽວນີ້ນະ ເນາະ ເວົ້າມີແຕ່ແນວເຮັດໃຫ້ຫົວເນາະ ປະຕູເນາະ ໂອ້ຍ ໃຈຮ້ອນ ເປັນໄຂ້ ບໍ່ແມ່ນວ່າຮ້ອນກະໂຕໄດ້ ໃຈຮ້ອນເນາະ ໃຈຮ້ອນນະ ໂດຍ ໂດຍ ເອົາ ຍ່າງຊົມເບິ່ງຂ້າງລ່າງດູເຮົາເນາະ ໂອ້ ປະຕູ 7 ປີ ມາຍ່າງເບິ່ງກ່ອນ ປຶບ ແຕ່ວ່າມັນກໍງາມອີ່ຫຼີໃດເນາະ ງາມໆໆ ຄືບ້ານສວນນີ້ເນາະ ຄືບໍ່ ຄືບ້ານສວນເລີຍ ເຮົາແນມມາ ມັນກໍເດັ່ນເນາະ ຄັກອີ່ຫຼີແລ້ວອັນນີ້ ຮະ ຄັກຕົວໃດອະ ໃຊ້ປູພື້ນ ປູ ເທພື້ນບໍ່ ແມ່ນ ແລ້ວກໍເຮັດເຮືອນຄົວ ເຮັດຫ້ອງນ້ຳຄັກ ຄັກ ຖ້າປູພື້ນກໍນັ່ງຫຼິ້ນນີ້ເນາະ ແມ່ນ ສ່ຳນີ້ກໍຄັກແລ້ວ ແຕ່ວ່າຝົນຕົກແຮງນີ້ເຮົາກໍຕ້ອງກ່ອຍນ້ຳອອກພຸ້ນ ເພາະວ່າມັນພື້ນທີ່ເນາະ ພື້ນທີ່ອັນວ່າມັນຕ່ຳບ່ອນນັ້ນເດ້ ເປັນນ້ຳແດ່ ຕົກລິນເນາະ ໂອ້ຍ ລິນປ່ອຍໆ ແລ້ວແລ້ວບໍ່ ປູກເຂົ້ານະ ແລ້ວຄັກແລ້ວ ອໍ ອັນນີ້ໄວ້ດຳເອົາບໍ່? ຕົວນີ້ໄວ້ດຳເອົາ ສະແດງວ່າປູກແລ້ວບໍ່ແລ້ວເນາະ ທາງຊ່າງເພິ່ນຢຸດນີ້ເນາະ ລະຫວ່າງຊ່າງເພິ່ນຢຸດນີ້ ເບິ່ງໄປນຳປະຕູກ່ອນເດີ ຍ່າງເລາະນຳປະຕູກ່ອນ ຕູ້ພາຍ່າງເລາະເບິ່ງອັນເຮືອນເຮົາ ພີ່ນ້ອງເອີຍ ເປັນໃດຕູ້ ເຮີ້ຍ ຊ່ອງໝ່ອງໃດ? ຮະ? ເບິ່ງແຕ່ພຸ້ນງາມ ເບິ່ງແຕ່ພຸ້ນງາມບໍ່? ໂດຍ ອໍ ມາເບິ່ງໃກ້ເດ້ຫະ ຮະ? ມາເບິ່ງໃກ້ແຮງງາມເນາະ ແຮງງາມ ໂດຍ ນັບມື້ນັບວັນຢູ່ຈັກບໍ່ ຢາກຂຶ້ນນອນນີ້ ຈັກແລ້ວ ຮະ? ບໍ່ຮູ້ຈັກ ອັນເປັນຮ້ອນ ອັນໃຈຮ້ອນ ເປັນໄຂ້ເປັນໜາວນີ້ ຫຼືວ່າຢາກຂຶ້ນຢູ່ເຮືອນໃໝ່ຢູ່ຈັກ ຮະ? ໂອ້ຍ ຍັງໜາວຢູ່ກະໂຕນີ້ບໍ່ໄດ້ແລ້ວ ຍັງໜາວຢູ່ກະໂຕ ໂດຍ ເນາະ ບໍ່ໄດ້ໄປໃສ ໄອ້ຊ່ວງນີ້ ບໍ່ ນອນຢູ່ເຮືອນ ນອນຢູ່ເຮືອນ ໂດຍ ອໍ ເຈັບໄຂ້ ເຈັບໄຂ້ແລ້ວບໍ່ໄດ້ໄປໃສເລີຍ ບໍ່ ເຮົາຊັກເຮົາ ເຂົ້າຢູ່ໄຮ່ ບໍ່ໄດ້ເຈັບໄຂ້ເລີຍ ເບິດອັນນັ້ນ ເຈົ້າຊັກໄຂ້ ເອີຍ ບໍ່ແມ່ນ ຊັກເຂົ້າ ໄປຊັກເຂົ້າໄຮ່ແລ້ວ ແລ້ວເປັນໄຂ້ເລີຍ ເປັນໄຂ້ເລີຍ ອໍ ໂອ້ຍ ຍາມນັ້ນແດດ ແດດ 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 ເຮົາອົດໃຈກໍແດດ ອົດໃຈເຮັດໃຫ້ແລ້ວ ເຮັດແລ້ວ ແລ້ວມັນເປັນໄຂ້ຊ້ຳ ເປັນໄຂ້ເລີຍ ເປັນໄຂ້ທັງຄອບຄົວ ໂດຍ ໂດຍ ກໍເລີຍຕິດເບິດເລີຍເນາະ ແຕ່ລະຜູ້ແຕ່ລະຄົນ ໂດຍ ເຮົາກໍຕິດໝົດ ໄຂ້ຫຍັງຄືຊິຕິດກັນຄັກຕິດກັນແນ່ແທ້ ມັນມີຂຶ້ນໄປຊັກ ມີເງິນ ອັນນີ້ບໍ່ມີເງິນ ໄປຊັກຢາ ໂດ ໂດຍ ໂອ້ ສັກຢາກໍເພື່ອຊິສັກຄົບເບິດນີ້ກໍເບິດຢູ່ດອກຈັກ 500,000 ນີ້ເນາະ. ເບິ່ງຫັ້ນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ເນາະ. ສົມມຸດວ່າເຂັມລະແສນກໍ 500,000 ນະເນາະ. ໂດຍ ມີເຂັມໜຶ່ງແຕ່ແສນປາຍ. ໂດຍ ເຂັມໜຶ່ງ. ຖ້າສັກຢາກໍຫ້າຄົນພຸ້ນນີ້ເດ້. ຫ້າຄົນບໍ່ ຫຼືວ່າຈັກຄົນ ອັນຕິດກັນດຽວນີ້? ຫ້າຄົນ. ຫ້າຄົນ. ບໍ່ມີກໍອົດໃຈ. ບໍ່ມີກໍອົດໃຈ. ບໍ່ມີ. ກິນຢານະ ຊື້ຢາກິນນະ. ຊື້ແລ້ວບໍ່? ບໍ່ມີ. ຮະ? ບໍ່ມີຢາ. ບໍ່ມີຢາ. ເອົ້າ ແຕ່ລະຄູ່ແຕ່ລະຄົນບໍ່ໄດ້ກິນຢາເລີຍບໍ່? ຮະ? ບໍ່ມີ ເຈັບໄຂ້ກໍບໍ່ມີຢາ. ບໍ່ມີຈັກດີ້ນີ້ນະ? ບໍ່ມີເລີຍ. ແຜງໜຶ່ງກໍບໍ່ມີບໍ່? ບໍ່ ຕັ້ງແຕ່ເຈົ້າເປັນມານີ້ ທັງລູກທັງເມຍຍັງບໍ່ໄດ້ກິນບໍ່ ຫຼືວ່າແນວໃດ? ບໍ່ໄດ້ກິນຢາ. ອ້າວ ບໍ່ໄດ້ກິນຢາເລີຍລາວວ່າເນາະ. ມີແຕ່ໄປຊື້ອັນນີ້ມາຕິດນະ. ບໍ່ ມີແຕ່ຊື້ອັນນີ້ຕິດໃຊ່ບໍ່? ອັນນີ້ ອັນນີ້ນີ້. ອາຊຽງຊື້ໃຫ້. ຫາກະຊື້ນີ້. ຮະ? ອາຊຽງຊື້ໃຫ້ມື້ນີ້. ຊື້ໃຫ້ມື້ນີ້. ໂດຍ. ອໍ ຊື້ໃໝ່ໆນີ້. ໂດຍ. ເອົາ ຍ່າງເຂົ້າພີ້ ຝົນຕົກນີ້ເນາະ ເຂົ້າຮົ່ມ ຝົນຕົກ. ເອົາມາ ໂອ້ ຫາກະຊື້ເພີ່ມມື້ກີ້ນີ້ບໍ່? ໂດຍ. ອໍ ຢາເດ້ຍັງບໍ່ຊື້ບໍ່? ມັນບໍ່ມີຢູ່ນີ້ນະ. ບໍ່ມີ. ຍັງມັນໄປບ້ານດອກ ໄປຊື້ຢາ. ອໍ ລາວຍັງຊິຊື້ມາໃຫ້ຢູ່. ໂດຍ. ອໍ ຍັງໄປບໍ່ໄດ້. ລາວວ່າລາວຊິຊື້ມາໃຫ້ບໍ່? ໂດຍ. ແຕ່ມັນດົງນີ້ຊື້ມາໃຫ້ເນາະ. ເອົາໆ ດຽວອັນນ່າທາງບ່າວຊຽງເພິ່ນຊິຊື້ມາຢູ່ຊັ້ນເນາະ. ຊື້ເປັນຢາແກ້ປວດ ຢາດີໄຂ້ຫັ້ນແຫຼະ. ໂດຍ. ເນາະ ພໍເຊົາໄຂ້ເນາະ. ເນາະ ເຮືອນໃໝ່ໃກ້ແລ້ວບັດລົ້ມປ່ວຍບັດນີ້ເນາະ. ກິນເຂົ້າແລ້ວບໍ່ມື້ນີ້? ຍັງ. ຮະ? ຍັງຕົ້ມລູກໄມ້. ຕົ້ມລູກໄມ້? ໂດຍ. ໃຜໄປຫາ? ລູກເຮົາກໍຍັງບໍ່ໄດ້ເຈັບໄຂ້ ກໍນ້ອຍໆ. ບໍ່? ອໍ ຜູ້ນ້ອຍໆບໍ່ໄດ້ເຈັບໄຂ້ນະ ເພິ່ນໄປຫາ. ເອີ ໄປຫາ. ອໍ ອາຫານກໍບໍ່ມີ ແຕ່ລູກໄມ້ມີ. ອໍ ອາຫານນະບໍ່ມີ ແຕ່ລູກໄມ້ນະມີ. ໂດຍ. ໄປສາ ມີແຕ່ຊິໄປຫາເບິ່ງໝີ່ພໍໃຫ້ລາວ ເຈົ້າຕົ້ມກິນກັບລູກກັບເຕົ້າເດີ. ໄປ ໄປ ໄປລົດພຸ້ນໄປເນາະ. ນອນພັກຜ່ອນນີ້ເດີ. ໄປຫຼິ້ນຫຼາຍຕາກຝົນເປັນໄຂ້ລະ. ໄປຫຼິ້ນຕາກ ໃຈຮ້ອນໂພດວ່າພີ້. ຢ່າໃຈຮ້ອນແມ້ເນາະ. ໃຈຮ້ອນນະມັນເປັນແນວນີ້ແຫຼະ ເຈັບໄຂ້ ເພິ່ນເວົ້າຢູ່. ໃຈຮ້ອນເປັນໄຂ້ເປັນໜາວເນາະ. ໄປ ຮະ ເບິ່ງ ຫາແກະ ກິນຈັກບໍ່ໝາກ ໝາກຫຍັງ? ຊົມຫຍັງນີ້? ກິນເບິ່ງ ກິນເບິ່ງ. ໂອ້ຍ ເປັນຈັ່ງໃດ? ຫວານໆ ຫວານໆ. ເພິ່ນກືນກິນເບິດໃນເລີຍ. ຄັກບໍ່? ຮະ? ຄັກ. ເອີ ເອົາໂລດ ຄັກກະ ເບິ່ງ ເຮົາຊິແກະໝີ່ໃຫ້ພໍໄດ້ໄປຕົ້ມເດີ. ສົ້ມຫວານໆບໍ່? ໂອ້ຍ ຄັກບໍ່? ມາກິນແດດນີ້ ໂອ້ຍ. ຮະ? ກິນແດດ? ເອີ. ກິນແນວໃດກໍກິນແດດ? ກິນແດດນີ້ຄັກອີ່ຫຼີເອີຍ. ກິນແດດນີ້ຄັກອີ່ຫຼີ? ເອີ. ອໍ. ກິນແຕ່ເຊົ້ານີ້ ໂອ້ຍ. ໂອ້ ກິນແຕ່ເຊົ້ານີ້ ເຈັບທ້ອງບໍ່? ເຈັບທ້ອງ. ໂອ້ຍເນາະ ເວົ້າກິນແດດ ກິນແດດເດ້. ແຕ່ເມື່ອເຮັດວຽກ ແດດນີ້ ມ່ວນກິນ. ແດດນີ້ມ່ວນ. ກິນນີ້ ບໍ່ໄດ້ເຈັບທ້ອງ. ບໍ່ເຈັບທ້ອງ. ໂດຍ. ເອົາ ກິນ ກິນ ມັນຊິໄດ້ ອັນນ່າ ເຊົາ ອັນນ່າ ເປັນໄຂ້ໃຈຮ້ອນຫັ້ນເດີ. ໂອ້ ເອົາໝີ່ນີ້ໄປຕົ້ມ ຕົ້ມກິນເດີ. ໂດຍ. ຈະໄດ້ມີແຮງ. ໂດຍ. ໂດຍ ໂດຍ. ໄດ້ເງິນໄດ້ຄຳມັນລວຍ. ໂດຍ ໂດຍ. ເຈົ້າ. ໄປ ໄປຊະ ເຮົາກໍຊິ ອັນນ່າ ຫາກິນເຂົ້າກິນນ້ຳກ່ອນເນາະ. ເຮົາໄດ້ກິນເຂົ້າກັນໄດ້ ເຮົາກໍໄດ້ເດີ. ໂດຍ ໂດຍ ໂດຍ. ໄປ ຢູ່ດີມີແຮງໄວໆເດີ. ໂດຍ ໂດຍ ເນາະ. ໄປຊະພີ່ນ້ອງເນາະ ມາຫາພໍ່ຕູ້ມື້ນີ້ກະ ໂອ້ຍ ພີ່ນ້ອງເອີຍ ຝົນຕົກຝົນລິນ ເປັນໄຂ້ແລ້ວກໍໄດ້ເບິດທັງຫ້າຄົນເລີຍ ຕິດດາວເຕັມນຸອາຍະຢູ່ເທິງຫົວແລ້ວນະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ສຳລັບມື້ນີ້ກະບ່າວບຸນກະຊິລ່ຳລາແດ່ເດີ ຊະພີ່ນ້ອງເອີຍ ພົບເຈີກັນໃໝ່ເນາະ. ກ່ອນອື່ນກະຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີ.